FC ຫຼາຍໆຄົນໃຫ້ຂ້ອຍຖາມວ່າ ສະເປັກຜູ້ບ່າວທີ່ເຈົ້າມັກນີ້ ສ່ຳບ່າວໄຊນີ້ຜ່ານບໍ່ ສະເປັກບໍ່? ຫຼາຍຄົນຖາມວ່າເປັນຫຍັງເນາະ ສາວວຽງ ບາງຄົນກໍຜູ້ບ່າວໄປຫາເຕ້ຍ ບາງຄົນກໍຄົນສູງ ບາງຄົນກໍຄົນຕຸ້ຍ ສາວວຽງຄືບໍ່ມັກ? ແບບໃດສະເປັກຂອງເຈົ້າມັກ? ຂ້ອຍບໍ່ມັກເຂົາ ແຕ່ເຂົາບໍ່ມັກຂ້ອຍ. ອໍ ເຂົາບໍ່ມັກເຈົ້າ ແຕ່ເຈົ້າມັກເຂົາ. ຄັນຖ້າຖືກສະເປັກກໍຄືມັກ ຖ້າບໍ່ຖືກສະເປັກເດ້ ບັດນີ້ເປັນພີ່ເປັນນ້ອງກັນ ແມ່ນບໍ່ນ້ອງ? ແມ່ນ. ນ້ອງບໍ່ໄດ້ຕົວະບໍ່? ບໍ່ໄດ້ຕົວະ. ອໍ ເວົ້າ ຄວາມຈິງ. ອໍ ຄວາມຈິງເດີທຸກຄົນເດີ. ເວົ້າຈາກໃຈເນາະ. ແມ່ນ. ລະຫວ່າງເຮົາສາມຄົນເຈົ້າຊິເລືອກຜູ້ໃດ? ເອົາ ໃຫ້ຂຶ້ນ. ໃຜກໍໄດ້. ໃຜກໍໄດ້. ສະແດງວ່າເຈົ້າຫຼາຍໃຈອີ່ຫຼີ. ບໍ່ໄດ້ຫຼາຍໃຈ. ກັບໜຶ່ງນີ້ກໍລ້ານໜຶ່ງ ໃຫ້ນ້ອງນັບເບິ່ງ. ຈັ່ງໃດກໍຂໍຂອບໃຈເດີ ຜູ້ໃຫຍ່ໃຈດີຈາກປະເທດສະຫະລັດອາເມລິກາ. ຫຼັງຈາກໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງແດ່ນໍ? ລວມເງິນຊື້ລົດຈັກ. ຊື້ລົດຈັກບໍ່ນ້ອງ? ໂອ້ ຈະໄດ້ລົດຈັກບໍ່? ຕອນນີ້ນ້ອງເວລາອອກໄຮ່ກໍຄືບໍ່ໄດ້ລົດຈັກບໍ່? ນີ້ໝູ່ບ້ານເຮົາໃກ້ຊິກິນບຸນກິນງະແລ້ວເນາະ. ຫຼັງຈາກບຸນກິນງະແລ້ວກໍທາງໄຮ່ຕໍ່ບໍ່ນ້ອງ? ໄປນອນປ່າເລີຍບໍ່? ກາບສະຫວັດດີຄັບ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີພີ່ນ້ອງເຮົາໃນປະເທດ ແລະ ຕ່າງປະເທດທີ່ເຂົ້າມາຕິດຕາມຮັບຊົມມື້ນີ້ນະ. ມື້ນີ້ບ່າວຕາກໍຊິພາ FC ໄດ້ຮັບຊົມເຂົ້າໝູ່ບ້ານນີ້ທຸກຄົນ ໝູ່ບ້ານຊົນນະບົດນອກທີ່ສຸດຈາກເມືອງນອງທຸກຄົນເອີຍ ເປັນໝູ່ບ້ານຕາລີງ ຢູ່ກັບຕີນພູເຂົາ ເຫັນບໍ່? ແນມເບິ່ງທາງໃດກໍຈະເປັນຕີນພູເຂົາລ້ວນເດ້ ກໍຄືເຂົາເຈົ້າທຳໄຮ່ທຳສວນ ກໍຄືຕາມຕີນພູເຂົາເລີຍທຸກຄົນ. ຢູ່ທາງລຸ່ມຄືເຂົາເຈົ້າຕັ້ງບ້ານ ພີ່ນ້ອງ ຈະໄດ້ບ່າວຕາກໍຊິພາ FC ໄດ້ຮັບຊົມ. ໝູ່ບ້ານນີ້ກໍຄືເຂົາເຈົ້າກໍເຮັດນາເດ້ທຸກຄົນເອີຍ ເຮັດນາຫຼາຍພີ່ນ້ອງ. ກໍຄືມື້ນີ້ບ່າວຕາກໍຊິພາ FC ໄດ້ຮັບຊົມ ໝູ່ບ້ານນີ້ເປັນໝູ່ບ້ານນອກທີ່ສຸດກັບຕົວເມືອງ ເປັນໝູ່ບ້ານຕິດກັບຊາຍແດນເມືອງຕຸ້ມລານ ແລ້ວກະເມືອງພີນເດ້ ມີສອງຊາຍແດນທຸກຄົນ. ໝູ່ບ້ານນີ້ທຸກຄົນເອີຍ ເປັນໝູ່ບ້ານນອກທີ່ສຸດກັບຕົວເມືອງນອງເຮົາເລີຍພີ່ນ້ອງ. ຈະໄດ້ບ່າວຕາຊິພາ FC ໄດ້ຮັບຊົມນຳກັນເລີຍທຸກຄົນ. ກ່ອນບ່າວຕາຊິເຂົ້າໝູ່ບ້ານນີ້ທຸກຄົນ ບ່າວຕາກໍອັບເດດໃຫ້ FC ໄດ້ຮັບຊົມ. ແນມເບິ່ງທາງໃດກໍຈະເປັນຕີນພູເຂົາລ້ວນໆເລີຍພີ່ນ້ອງ. ໝູ່ບ້ານເຂົາເຈົ້າຕັ້ງກໍຄືທາງນີ້ເລີຍພີ່ນ້ອງ ເຫັນບໍ່? ທາງເທິງກໍຈະເປັນພູເຂົາ ເຂົາເຈົ້າເຮັດໄຮ່ ເຫັນບໍ່? ມັນຈະເປັນສີຂຽວໆ ຄືເຂົາເຈົ້າມາຖາງໄຮ່ເດ້ ຖາງໄຮ່ຖາງໄຮ່. ປີນີ້ເຂົາເຈົ້າກໍຮູດເຂົ້າໄຮ່ແລ້ວ. ນີ້ຄືລາວເຂົ້າ ກ່ອນຊິເຂົ້າໝູ່ບ້ານພີ່ນ້ອງເອີຍ ເປັນໝູ່ບ້ານນອກທີ່ສຸດກັບຕົວເມືອງເລີຍ. ມື້ນີ້ບ່າວຕາຊິພາ FC ໄດ້ຮັບຊົມໝູ່ບ້ານຕາລີງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຊົນນະບົດລາວ ຊົນເຜົ່າມັງກອງ ຢູ່ທາງເທິງກໍຈະເປັນນາ ເຫັນບໍ່? ດຽວກະຊິໄປນຳກັນເລີຍພີ່ນ້ອງ ໄປ. ກ່ອນຊິເຂົ້າໝູ່ບ້ານນີ້ ບາງຄົນບໍ່ເຂົ້າໃຈວ່າເປັນຫຍັງນ້ຳຄືຍ້ອຍຕະຫຼອດເລີຍ ໄຫຼຕະຫຼອດເລີຍ. ອັນນີ້ຈະເປັນເລົາບ້ານເຮົາເດີທຸກຄົນ ສາວບ້ານຕາລີງ ເຫັນບໍ່? ອັນນີ້ກໍຄືຊິກຽມເຮັດບຸນກິນງະບໍ່ເອີຍ? ຮະ? ຊິກຽມເຮັດບຸນກິນງະບໍ່? ເອີ. ອໍ ຍັງຈັກມື້ເອີຍ? ຍັງຈັກມື້? ໄປວັນຈັນ. ອໍ ວັນຈັນຊິຮອດນີ້ບໍ່? ອໍ ກໍຄືທາງສາວໝູ່ບ້ານເຂົາເຈົ້າກໍມາກຽມໂຮງເຫຼົ້າຂາວບ້ານເຮົາທຸກຄົນ. ເຫຼົ້າໂຕນີ້ຫາຍາກແລ້ວເດີ ເບິ່ງພີ່ນ້ອງ. ໂອ້ຍ ເຂົາເຈົ້າກໍຂຸດຂຸມແບບນີ້ເດ້ ມາຕົ້ມຢູ່ຕາມຕາລ່າງເຮືອນເລີຍ ເຫັນບໍ່? ນີ້ລະປະເພນີແບບເດີມໆເລີຍທຸກຄົນ. ອັນນີ້ກໍຄືເຫຼົ້າລະພີ່ນ້ອງ ເຫຼົ້າຂາວບ້ານເຮົາເດີທຸກຄົນ. ຖ້າຜູ້ໃດຢາກກິນກໍຄືມາໄດ້ເດີ ໝູ່ບ້ານຕາລີງພີ່ນ້ອງ ສຸດຍອດຫຼາຍ ໝູ່ບ້ານຢູ່ກັບຕີນພູເຂົາ. ໂອ້ ແບບນີ້ເລີຍພີ່ນ້ອງ ເຂົາເຈົ້າຮຸງເຫຼົ້າທຸກຄົນ. ມື້ນີ້ບ່າວຕາກະເດີນທາງໝູ່ບ້ານຕາລີງ ກໍເລີຍສາວໝູ່ບ້ານກະງຽບມືດຕຶບພີ່ນ້ອງ ເພາະວ່າຊ່ວງນີ້ກະເຂົາເຈົ້າກະຊິກຽມເຮັດບຸນກິນງະ ເຂົາເຈົ້າຂຶ້ນພູຂຶ້ນຜາຂຶ້ນດົງເດ້ ຫາຢູ່ຫາກິນ. ມື້ນີ້ບ່າວຕາກະຊິໄປຢ້ຽມໄປຢາມສາວວຽງຄືເກົ່າພີ່ນ້ອງເອີຍ ແລ້ວກະໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດ USA ພີ່ນ້ອງ. ຈັ່ງໃດກໍໄປຕິດຕາມຊົມນຳກັນ ມື້ນີ້ກໍຊິໄດ້ພໍ້ຫຼືບໍ່ນ້ອງ ເປັນບ້ານນ້ອງເດ້. ນີ້ ອັນນີ້ເປັນບ້ານສາວວຽງເດີທຸກຄົນ ທີ່ FC ຫຼາຍໆຄົນໄດ້ເຫັນທີ່ບ່າວຕາຖ່າຍຄລິບ ເພາະວ່າໝູ່ບ້ານນີ້ກະເປັນໝູ່ບ້ານໃຫຍ່ທີ່ສຸດເລີຍໃນຊົນນະບົດທຸກຄົນ. ເຮືອນເຂົາເຈົ້າກະເຮືອນໃຫຍ່ໆເດ້ ສ່ວນຫຼາຍເຂດຊົນນະບົດເຂົາເຈົ້າຕັ້ງເຮືອນກະຕັ້ງສູງແບບນີ້ທຸກຄົນ. ກໍຄືເຂົາເຈົ້າເຮັດເຮືອນຄືມີແຕ່ເອົາດ້ວຍໄມ້ຢ່າງດຽວທຸກຄົນເດ້. ນີ້ເປັນບ້ານນ້ອງເດີ. ເອົາ ຂໍອະນຸຍາດຂຶ້ນຊັ້ນກ່ອນ. ໂອ້ ມີຜູ້ບ່າວຈອງເລີຍເນາະ. ປາ ບໍ່ຄິດບໍ່ຝັນເລີຍວ່າຊິໄດ້ເຈີຜູ້ບ່າວມື້ນີ້ເດີທຸກຄົນ. ສະບາຍດີຜູ້ບ່າວ. ສະບາຍດີ. ໂອ້ ຄົນມາຈາກໃສເນາະ? ມາໂນ່ນແຕ່ພຸ້ນແຫຼະ. ໂອ້ ຈັ່ງມາຫຼໍ່ແທ້ເນາະ ຫຼໍ່ຍ້ອນໃສ່ແພຢູ່ໃນຫົວ. ແມ່ນ. ເອົາ ທັກທາຍສາວວຽງກ່ອນ. ສະບາຍດີຜູ້ສາວ. ອໍ ປ້າ ມາມື້ນີ້ມີສອຍຄຳອີກເດີທຸກຄົນ. ມີຄົນໝັ່ນເລີຍວ່າສອຍຄຳນີ້. ບໍ່ ຊື້ເອງຢູ່ຊຳເຮືອຫັ້ນ. ເອີ ຊື້ມາເທົ່າໃດເນາະ? ແສນໜຶ່ງ. ໂອ້ ງາມເນາະ. ຂ້ອຍລະຄິດວ່າສອຍຄຳເດ້. ໂດຍ ບໍ່ແມ່ນ ສອຍຄໍສອຍທອງເຫຼືອງຊື່ໆ. ເອົາ ທຸກຄົນ ມາຢ້ຽມມາຢາມນ້ອງມື້ນີ້. ຂ້ອຍໄດ້ພໍ້ເຈົ້າຢູ່ໃນເມືອງ ນ້ອງໄປຊື້ຫຍັງ? ວ່າຊິໄປເອົາເຄື່ອງ ເຄື່ອງສັ່ງຢູ່ໄທ ເຂົາບໍ່ໄດ້ເປີດ. ເຂົາບໍ່ໄດ້ເປີດ ອະນຸສິດບໍ່ໄດ້ເປີດ. ອໍ ເປັນຫຍັງເຈົ້າຄືບໍ່ໄດ້ໂທເບີກ່ອນຈຶ່ງໄປຫາ? ບໍ່ໄດ້ໂທເລີຍ. ບໍ່ໄດ້ໂທເລີຍ. ສະແດງວ່າມາມື້ນີ້ ເຂົ້າເມືອງມື້ນີ້ກໍຄືບໍ່ມີຫຍັງເລີຍ. ບໍ່ມີຫຍັງ. ອໍ ພີ່ນ້ອງເອີຍ ມື້ນີ້ມາຢ້ຽມມາຢາມ ເສຍນ້ຳມັນຊື່ ໆ ເສຍນ້ຳມັນຊື່ໆ. ໄດ້ເງິນມາແຕ່ໃສສັ່ງເຄື່ອງ? ບໍ່ມີແຕ່ສັ່ງ. ບໍ່ມີແຕ່ສັ່ງ. ຮອດພຸ້ນແລ້ວກໍຄືລັກເອົາເລີຍ. ໂອ້ ປະມານລາຄາແສນປາຍ. ແສນປາຍເນາະ. ສັ່ງກັບໝູ່ເດ້. ອໍ ເອົາເງິນ. ໂດຍ ໂດຍ ອັນນີ້ກໍຄືບ້ານສາວວຽນ. ອີ່ພໍ່ອີ່ແມ່ໄປໃສມື້ນີ້ເນາະ? ກວນມັນ. ກວນມັນ. ເຈົ້າເປັນຫຍັງຄືບໍ່ໄດ້ຊ່ອຍອີ່ພໍ່ອີ່ແມ່? ເຂົ້າເມືອງ. ເຂົ້າເມືອງມື້ນີ້ເນາະ ກໍເລີຍມີຜູ້ບ່າວເພິ່ນມາຫາ ກໍເລີຍຢູ່ນຳຜູ້ບ່າວກ່ອນ. ໂອ້ຍ ເຂີນຫຼາຍເດີ້ ຫຼໍ່ເນາະຜູ້ບ່າວເຈົ້າເນາະ. ໂອ້ຍ ຂອບໃຈຫຼາຍ ສະບາຍດີເດີ້ FC ເດີ້. ອັນນີ້ຄືບ່າວໄຊສະຕູດິໂອ ທຸກຄົນ. ແມ່ນ ມາຫຼິ້ນແມ່ແອນ ມາຫຼິ້ນແມ່ແອນຢູ່ເຮືອນສາວວຽນເດີ້ພີ່ນ້ອງ. ດົນແລ້ວບໍ່ໄດ້ໄປຫາເພິ່ນ. ແມ່ນ. ຄິດຮອດ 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 ຈອດບໍ່ເຖິງເນາະ. ແມ່ນ. ເອົາ ອາກາດເລີ່ມໜາວແລ້ວ ສາວວຽນກໍເລີ່ມເຫງົາແລ້ວເດີ້ທຸກຄົນເອີຍ. ດົນແລ້ວບໍ່ໄດ້ໄປຫານ້ອງ ຕົກປະມານ 3 ທິດແລ້ວເດີ້ທຸກຄົນ. ເປັນເດືອນເນາະ. ແມ່ນ ຕົກເປັນເດືອນແລ້ວ. ມາມື້ນີ້ງາມກວ່າເກົ່າເດີ້. ປ່ຽນມຸມເດີ້ທຸກຄົນ. ອັນນີ້ມຸມນີ້ມັນແຈ້ງກວ່າ ເພາະວ່າກ້ອງຂອງເຮົາມັນຊິພັງແລ້ວ ກໍເລີຍບໍ່ໄດ້ແຈ້ງ. ມື້ນີ້ກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດອາເມລິກາ ໃຫ້ເຮົາໄປຢ້ຽມໄປຢາມ ໂທຫານຳໆຕະຫຼອດເລີຍ ເພາະວ່າເຮົາກໍຕິດພາລະກິດຫຼາຍເນາະ. ທີມງານເຮົາກໍຕິດພາລະກິດ ສາວວຽນກໍຕິດພາລະກິດ. ເປັນຈັ່ງໃດ ໄດ້ໂທລະສັບໃໝ່ແລ້ວບໍ່? ຍັງຄືເກົ່າ. ເຫັນລົງຕິກຕັອກ ໂທລະສັບງາມໆ ມາເລີຍ ຖ່າຍຮູບນະ. ແມ່ນບໍ່? ຕິກຕັອກກໍດັງໆເດີ້ທຸກຄົນເອີຍ. ຊື່ວ່າຈັ່ງໃດຕິກຕັອກເຈົ້ານະ? ຕິກຕັອກເຂົາ. ຮະ? ຕິກຕັອກເຂົາວ່າແມ່ນ ຕິກຕັອກເຂົາ. ແຕ່ເຈົ້າເອົາລົງບໍ່? ແມ່ນບໍ່ນ້ອງ? ແມ່ນ ຖືກ ຕິກຕັອກເຂົາ. ເອົ້າ ເຂົາແຮັກເລີຍ. ເອົ້າ ເຈົ້າຫຼິ້ນຫຍັງຕິກຕັອກເຂົານະ? ແບບຂ້ອຍຕັ້ງວ່າຊິຕັ້ງຕິກຕັອກເອງ ວ່າຊິຖ່າຍຖືກຕິກຕັອກເຂົາ. ຖືກຕິກຕັອກເຂົາ. ອໍ ຖືກຂອງເຂົາເລີຍ. ຖືກເລີຍ. ເອົ້າ ທຸກຄົນເອີຍ ເພິ່ນວ່າຊິຕັ້ງຕິກຕັອກເອງ ສຸດທ້າຍຖືກຂອງເຂົາ ກໍເລີຍເອົາຄືນບໍ່ໄດ້ ແມ່ນບໍ່? ເບິ່ງຕິກຕັອກສາວວຽນດັງໆ ທຸກຄົນ. ແມ່ນບໍ່? ກໍຕິດຕາມຕະຫຼອດເລີຍ. ໂອ້ຍ ໄປຕິດຕາມນຳເດີ້. ບໍ່ໄດ້ຫຼິ້ນແລ້ວບໍ່? ບໍ່ໄດ້ຫຼິ້ນແລ້ວ. ເອົາ ສັກໜ້ອຍກໍຫຼິ້ນຕິກຕັອກນຳອ້າຍເດີ້ ດຽວອ້າຍຊິໃຫ້ FC ກົດຕິດຕາມຕິກຕັອກເຈົ້າແດ່. ເອົາ ອັນນີ້ກໍຄືສາວວຽນ ວັນນະບໍ່ໄດ້ທາກະແປ້ງນີ້ທຸກຄົນ. ແກ້ມແດງໆ ໜ້າໃສໆ ງາມແບບທຳມະຊາດ. ງາມຍ້ອນນ້ອງຮຸກເຂົ້າໄຮ່ເດີ້ທຸກຄົນເອີຍ ນ້ອງຕາກແດດເດ້ ແກ້ມແດງ. ແມ່ນບໍ່? ເປັນຕາຊິອອກແດດຢູ່. ມື້ນັ້ນກໍຊິພາອ້າຍໝັ້ນກັບລາເອັກໄປຕາມຕິດວິຖີຊີວິດນ້ອງ. ໂອ້ຍ ພີ່ໝັ້ນວ່າກໍບໍ່ແມ່ນງ່າຍເດີ້ ວິຖີຊີວິດສາວວຽນ ເພື່ອເຮັດໄຮ່ເຮັດສວນພຸ້ນ ຕິດກັບຕີນພູເຂົາທຸກຄົນ. ແມ່ນອີ່ຫຼີເນາະ ຄັນບໍ່ເຮັດກໍບໍ່ມີເຂົ້າກິນເດີ້ທຸກຄົນເອີຍ. ແມ່ນ. ນ້ອງກໍສູ້ຊີວິດນີ້ແຫຼະ ຊ່ວຍວຽກອີ່ພໍ່ອີ່ແມ່ ຢູ່ເຮືອນຢູ່ຊານ. ຫຼັງຈາກເອົາຜົວແລ້ວກໍຄືບໍ່ໄດ້ຊ່ອຍເລີຍ. ບໍ່ໄດ້ຊ່ວຍບໍ່? ໄປສູ່ຜູ້ບ່າວເດ້. ອໍ ທຸກຄົນ ມື້ນີ້ກໍມາຢ້ຽມມາຢາມສາວວຽນທຸກຄົນ. ດົນແລ້ວບໍ່ໄດ້ໄປຫານ້ອງໆເຂົາເຂດນີ້ ເນື່ອງຈາກວ່າເຮົາກໍບໍ່ມີເວລາແດ່ເນາະ. ແມ່ນ. ເສັ້ນທາງກໍພໍໄປພໍມາຢູ່ ກໍບໍ່ໄດ້ອັນນັ້ນ ແຕ່ວ່າໄປຫຼາຍບ່ອນເນາະ ໄປຫຼາຍໝ່ອງຫຼາຍບ່ອນທຸກຄົນ. ມື້ນີ້ກໍເລີຍມີໂອກາດໄດ້ມາຫຼິ້ນມາແອ່ວນຳນ້ອງເຂົາ ກະງາມຄືເກົ່າເດີທຸກຄົນເດີ. ຍິ້ມແຮງງາມໆ ມຸມນີ້ແຮງ. ນາງຟ້າໃນປ່າເລິກ. ແມ່ນ ນາງຟ້າໃນຫຸບເຂົາ. ຜູ້ໃດເຫັນກໍຫຼົງມັກ ຫຼົງໄຫຼ ຫຼົງມັກ ສະເໜ່ແຮງອີ່ຫຼີ. ສະເໜ່ແຮງ ງາມແບບທຳມະຊາດ. ຕອນນີ້ຢູ່ຜູ້ດຽວເນາະ. ອີ່ພໍ່ອີ່ແມ່ເຈົ້າໄປໃສ? ກວນມັນ. ກວນມັນ. ອໍ ສ່ວນເຈົ້ານະມາແຕ່ໃສ? ເມືອແຕ່ເມືອງນອງ. ເມືອແຕ່ເມືອງນອງ. ອໍ ໄປຫຍັງເມືອງນອງ? ວ່າຊິໄປເອົາເຄື່ອງ ສຸດທ້າຍເຂົາບໍ່ໄດ້ເປີດຊ້ຳ. ອໍ ເຂົາເຈົ້າບໍ່ໄດ້ເປີດວັນອາທິດ. ວັນອາທິດ ຄິດວ່າເຂົາ ບໍລິສັດອີ່ຫຍັງນ້ອງ? ອະນຸສິດ. ອະນຸສິດ. ໂອ້ ຄັນວ່າມີໄຊນີ້ເປີດ 24 ຊົ່ວໂມງ. ເອົາ ທຸກຄົນ ອັນນີ້ກໍຈະເປັນເຮືອນຊານຂອງເຮົາເນາະ. ວ່າໃຫ້ພໍ່ໃຫ້ແມ່ເພິ່ນກະໄປເຮັດວຽກເຮັດງານທຸກຄົນ ໄປກົນມັນ. ກົນມັນ ຫຼາຍບໍ່ມັນປີນີ້? ບໍ່ຫຼາຍເນາະ. ໝູກິນຕະຫຼອດ. ອັນຫຍັງກິນນະ? ໝູ. ໝູ. ໝູປ່າກິນບໍ່? ໝູປ່າ. ໝູບ້ານ. ໝູບ້ານ. ໂອ້ ໝູບ້ານຜູ້ໃດ? ໝູຜູ້ໃດ? ບໍ່ແມ່ນໝູບ່າວວົງບໍ່ ມາລັກກິນມັນເຈົ້າ? ບໍ່ ທາງແບ້ແດ່ກິນນະ. ທາງແບ້ແດ່. ແບ້ໃຜ? ແບ້ບ່າວບຸນຕາ. ແບ້ຄືແບ້ຂ້ອຍເນາະ. ຄັນເວົ້າເລື່ອງງົວກໍຄືງົວບ່າວໄຊເດີ. ອ້າວ ມີຄົບເລີຍທີມງານເນາະ. ເອົາ ທຸກຄົນເອີຍ ມາຫຼິ້ນມາແອ່ວສາວວຽນເດີ ສາວສວຍບ້ານປ່າພີ່ນ້ອງເອີຍ ໜ້າຮັກ ໜ້າຮັກ. ຖ້າຜູ້ໃດຢາກມາບ້ານນ້ອງ ບອກເລີຍວ່າຕ້ອງປີນພູເຂົາແນ່ນອນເດີ. ເປັນໝູ່ບ້ານນອກທີ່ສຸດກັບຕົວເມືອງພີ່ນ້ອງ ບ້ານສະຫວຶເນາະ ເມືອງນອງ ແຂວງສະຫວັນນະເຂດ. ສະຫວັນນະເຂດ ບໍ່ແມ່ນເກດເດີ. ສາວລາວເຜົ່າມົ້ງກອງທຸກຄົນ ສ່ວນຫຼາຍສາວລາວທີ່ນີ້ເຂົາເຈົ້າເວົ້າລາວກະສຳນຽງມັນຕ່າງທຸກຄົນ ບໍ່ອອກປານໃດເດີ. ບໍ່ຢາກຖືກເນາະ. ແມ່ນ ຄັນເວົ້າ 10 ກໍຄືແຊັບເດ້. ແມ່ນບໍ່? ທຸກຄົນ ມື້ນີ້ມາອັບເດດໃຫ້ທຸກຄົນໄດ້ຊົມນະ ດົນແລ້ວເນາະ. ແມ່ນ. ບ່າວໄຊກະ ທີມງານເຮົາບໍ່ໄດ້ມາເນາະ. ແມ່ນ. ກະຫຼາຍເດືອນແລ້ວ. ຄິດຮອດນ້ອງໆທຸກຄົນນັ້ນແຫຼະ ແຕ່ວ່າຫັ້ນເນື່ອງຈາກວ່າມັນບໍ່ມີເວລາມາຫາຊື່ໆ ໄປຫຼາຍໝ່ອງຫຼາຍບ່ອນເນາະ ແຕ່ລະມື້ກະບໍ່ໄດ້ອັນນ່າພັກຄືກັນ ທີມງານເຮົາກະໄປສະພານບຸນໃຫ້ຜູ້ໃຫຍ່ຫຼາຍໃຈດີຫຼາຍໆໝ່ອງຫຼາຍບ່ອນຄືກັນ. ມື້ນີ້ກໍເລີຍມີໂອກາດໄດ້ມາ. ໄດ້ມາໄປວ່າຫຍັງ? ໄປຂໍເລີຍ. ຂໍເລີຍ ເລີຍ. ບໍ່ ສາວວຽນ FC ຫຼາຍໆຄົນໃຫ້ຂ້ອຍຖາມວ່າສະເປັກຜູ້ບ່າວທີ່ເຈົ້າມັກນີ້ ສ່ຳບ່າວໄຊນີ້ຜ່ານບໍ່ ສະເປັກບໍ່? ຮະ? ຫຼາຍໆຄົນຖາມວ່າເປັນຫຍັງເນາະສາວວຽນ ບາງຄົນກໍຜູ້ບ່າວໄປຫາເຕ້ຍ ບາງຄົນກໍຄົນສູງ ບາງຄົນກໍຄົນຕຸ້ຍ ສາວວຽນຄືບໍ່ມັກ? ແບບໃດສະເປັກຂອງເຈົ້າມັກ? ຂ້ອຍບໍ່ມັກເຂົາ ແຕ່ເຂົາບໍ່ມັກຂ້ອຍ. ອໍ ເຂົາບໍ່ມັກເຈົ້າ ແຕ່ເຈົ້າມັກເຂົາ. ຄັນຖ້າຖືກສະເປັກກໍຄືມັກ ຖ້າບໍ່ຖືກສະເປັກເດ້ ບັດນີ້ເປັນພີ່ເປັນນ້ອງກັນ ແມ່ນບໍ່ນ້ອງ? ແມ່ນ. ນ້ອງບໍ່ໄດ້ຕົວະບໍ່? ບໍ່ໄດ້ຕົວະ. ອໍ ເວົ້າຈິງໃຈອີ່ຫຼີ. ເວົ້າຄວາມຈິງ. ອໍ ຄວາມຈິງເດີທຸກຄົນເດີ. ເວົ້າຈາກໃຈເນາະ. ແມ່ນ. ໄດ້ບໍ່ ສ່ຳບ່າວໄຊ ໃຫຍ່ໆ ສູງໆ ຍາວໆ? ອີຫຍັງອີກສ່ຳນີ້? ເຈົ້າແບບນີ້ບໍ່ ຫຼືວ່າແບບໃດ ຫຼືວ່າເຕ້ຍໆບໍ່ ເຕ້ຍໆກວ່າເຈົ້າບໍ່? ແບບໃດກໍໄດ້. ແບບໃດກໍໄດ້. ຄັນຖ້າມັກຄົນເຕ້ຍຄືເອົາບ່າວອຳຕາເດີ. ຄັນຖ້າມັກ ຄັນມັກຄົນສູງເອົາບ່າວໄຊ ຄັນຖ້າເອົາຄົນ ມັກຄົນກາງກໍເອົາບ່າວວົງ. ຄັນເອົາບ່າວວົງນີ້ເຈົ້າເຮັດສວນມັນສຳປະຫຼັງຕະຫຼອດເດ້. ໂອ້ ຄັນເອົາບ່າວໄຊນີ້ມີແຕ່ໄປກຸງເທບ. ນີ້ ຄັນເອົາບ່າວອຳຕາມີແຕ່ໄປຊົນນະບົດ. ຢອກເດີທຸກຄົນ ຢອກເດີ ຢອກສາວວຽນ ເຫັນສາວວຽນງາມເດີທຸກຄົນ. ແມ່ນ ງາມອັນນີ້ເດ້ ງາມແບບທຳມະຊາດເລີຍພີ່ນ້ອງ. ແມ່ນ. ຄັນບໍ່ຢອກນ້ອງກະນ້ອງຢູ່ຄົນດຽວ ເຫງົາ. ແມ່ນ. ມີແຕ່ເຮົາສາມຄົນນີ້ ໂອ້ ນ້ອງກະຊິອາຍແດ່ທຸກຄົນເດີ. ຫຼາຍໆຄົນກໍບໍ່ຄິດບໍ່ຝັນນະວ່າສາວໃນຮູບເຂົາງາມຂະໜາດນີ້ເນາະ. ງາມປານນາງຟ້າ. ແມ່ນ ເຂົາເວົ້າວ່າດັງສາວວຽນເຂົາເສີມບໍ່? ໜ້າຄັງດັງຄົມ. ເຈົ້າບໍ່ໄດ້ເສີມເນາະ ດັງເຈົ້າເນາະ. ງາມຕັ້ງແຕ່ເກີດເລີຍ. ໂອ້ ສຸດຍອດ ມັກ 10. ຢາກໄຂ່ແປວ່າໄກ່ຂອງນ້ອງນີ້ ໄຂ່ຊິອອກແລ້ວ. ໂອ້ ມັນອອກກໍອອກມາເຈາະເລີຍເນາະ ກັບຂ້ອຍຖ່າຍຄລິບ. ເອົາ ສາວວຽນວ່າໄກ່ເພິ່ນຮ້ອງ ເພິ່ນວ່າຢາກໄຂ່ ຢາກກິນໄຂ່ບໍ່ ຫຼືວ່າຢາກໄຂ່? ມັນຊິ ໄຂ່ຢາກອອກແລ້ວ. ໂອ້ ຕ້ອງເຂົ້າໃຈນຳກັນທຸກຄົນເດ້. ອິນຣິລ ໂອ້ ອິນຣິລ ອິນຣິລຄືໄຂ່ບໍ່? ອິນຣິລຄືຫຼາຍໜ່ວຍເນາະ ຫຼືວ່າສອງໜ່ວຍ? ຫຼາຍໜ່ວຍບໍ່? ຫຼາຍ. ອິນຣິລຄືໄຂ່. ສ່ວນຫຼາຍໄກ່ນ້ອງໄຂ່ປະມານຈັກໜ່ວຍເນາະ? 10 ໜ່ວຍຮອດບໍ່? ຮອດບາງເທື່ອ. ອໍ ສະແດງວ່າຢູ່ເຮືອນເຈົ້ານີ້ໄກ່ຫຼາຍເດ້ເນາະ. ມື້ລະໜ່ວຍ. ມື້ລະໜ່ວຍ. ມື້ລະໜ່ວຍ 10 ມື້ກໍ 10 ໜ່ວຍເນາະ. 10 ມື້ 10 ໜ່ວຍ ເດືອນໜຶ່ງກໍ 30 ໜ່ວຍ. ເອົ້າ ໃຫ້ມັນເຊົາກະຕາກນີ້ສະແດງວ່າມັນບໍ່ອອກໜ່ວຍແລ້ວ. ມັນເປັນໄຂ່ເນາະ. ສະແດງ ທຸກຄົນເດີ ງານເຮົາຢອກນ້ອງທຸກຄົນເດີ. ແມ່ນ ຄັນບໍ່ຢອກກໍບໍ່ມ່ວນເນາະ. ແມ່ນ. ເອື້ອຍຈະໄປໃສ? ຢູ່ເຮືອນ. ຢູ່ເຮືອນ. ອໍ ລາວບໍ່ກ້າເຂົ້າກ້ອງ. ກ້າຄືກັນ. ເຂົ້າກ້ອງແລ້ວຢ້ານຜູ້ບ່າວມັກບໍ່ ຈັ່ງຊັ້ນບໍ່? ບໍ່ແມ່ນຢ້ານຜູ້ບ່າວມັກ ຢ້ານຜູ້ບ່າວກັບ. ຈົນວ່າຢ້ານ. ຢ້ານ. ນ້ອງຄືບໍ່ໄດ້ຢ້ານເນາະ? ຢ້ານ. ມື້ນີ້ກະທີມງານເຈົ້າເຮົາມາຫານ້ອງນີ້ ນ້ອງຮູ້ວ່າມີຫຍັງຊິໃຫ້? ບໍ່ຮູ້ເລີຍ. ອໍ ກໍຄືອ້າຍໃຫຍ່ຈາກ USA ໃຫ້ບ່າວວົງ ແລ້ວກະບ່າວບຸນຕາໄປສະພານບຸນໃຫ້ນ້ອງ ແລ້ວກະບ່າວວົງກັບບ່າວບຸນຕາກໍຕິດພາລະກິດຫຼາຍ ອີກຢ່າງກໍຢູ່ຄົນລະບ້ານ ກໍເລີຍແບບວ່າ ຈັ່ງໃດກໍເຖິງວ່າຊັກຊ້າເສຍເວລາກໍບໍ່ເປັນຫຍັງ ແຕ່ວ່າຮອດນ້ອງຫັ້ນນະ. ຈັ່ງໃດມື້ນີ້ກໍໃຫ້ນ້ອງໄປເບິ່ງເຄື່ອງເລີຍ ຢູ່ລົດນະ ຄັນນ້ອງຖືໄດ້ກໍເອົາຂຶ້ນເລີຍ. ເອີຍ ເອົາຂຶ້ນບໍ່ໄດ້. ຂຶ້ນບໍ່ໄດ້ ຊິໃຫ້ໃຜຂຶ້ນໃຫ້? ບໍ່. ຮະ? ລະຫວ່າງເຮົາສາມຄົນເຈົ້າຊິເລືອກຜູ້ໃດ? ເອົາ ໃຜຂຶ້ນ? ໃຜກໍໄດ້. ຮະ? ໃຜກໍໄດ້. ສະແດງວ່າເຈົ້າຫຼາຍໃຈອີ່ຫຼີ. ບໍ່ໄດ້ຫຼາຍໃຈ. ເອົາ ໃຫ້ນ້ອງ ຕອນນີ້ກໍໃຫ້ນ້ອງໄປເອົາເຄື່ອງເລີຍທຸກຄົນເລີຍ ເພາະວ່າບ່າວວົງກໍຊື້ມາແຕ່ເມືອງນອກພຸ້ນແຫຼະ ເພື່ອຊິມາຮອດ ຄືທຸກຄົນເຫັນນັ້ນແຫຼະ ຂ້າມນ້ຳຂ້າມເຊມາເນາະ. ສາວວຽດໄປເອົາເລີຍ. ໄປ ລອງເອົານ້ອງ. ນ້ຳມັນບໍ່ເບົາ. ເອີ ເບົາບໍ່? ໄຫວຢູ່ບໍ່? ເຮີ້ຍ ເຮີ້ຍ ອີຫຍັງເຮີ້ຍນະ ໄປຊ່ອຍແມ່ເບົາໄຊ ດຽວແອວນ້ອງຮັກບໍ່ມີຜົວເດ້. ໂອ້ ຜູ້ບ່າວນີ້ກໍໄດ້ ຄືຄົນເຖົ້າມາໃສ່ແພຢູ່ໃນໝວກ. ໂອ້ ມັນໜາວແຮງນະ. ໄປ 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 ຂຶ້ນເຮືອນຂຶ້ນຊານນ້ອງກ່ອນທຸກຄົນ. ມີຫຍັງແດ່ຢູ່ໃນນີ້ນ້ອງ? ອາກາ ອາກາ ອາກາແປວ່າອີຫຍັງ? ອາກາແປວ່າຫຍັງ? ປືນອາກາບໍ່? ປາ. ເອີ ອາກາຄືປາເດີທຸກຄົນ. ເອົາເບິ່ງກ່ອນ ຖົງຕົວນັ້ນ ລະວັງເດ້ ງູອອກເດ້. ເອົາຖົງຕົວນັ້ນອອກກ່ອນ. ພໍ່ແມ່ເຈົ້າກໍບໍ່ຢູ່ເນາະ. ປາ ຄືຫຼາຍແທ້ສາວວຽນ. ຫຼາກຫຼາຍເລີຍເນາະ. ໂອ້ ໂອ້ ປາໂລປາລາເລີຍເດີ ໂອ້ ໂຄດຫຼາຍເດີ. ຂອງກິນນີ້ກິນເປັນເດືອນແນ່ນອນ. ແມ່ນ. ເອົາ ເພີ່ມພະລັງກ່ອນຈັກບາດ. ມຸງ ມີຫຍັງຫັ້ນນະ? ມຸງ. ພາສາບ້ານເຈົ້າເອີ້ນຫຍັງ? ມຸງຄືກັນ. ມຸງຄືກັນ. ອໍ ອໍ ຄິດວ່າເສື້ອນອນ. ມາ ມາທາງນີ້ນະ. ເອີ ມາແລ້ວ ມາພີ້ເບິດ. ຫຍັງອັນນີ້ຂ້ອຍ? ຮະ? ແອັບເປິ້ນ. ແອັບເປິ້ນ. ອໍ ເຈົ້າມັກກໍຄື ແມ່ນຫຍັງເຈົ້າມັກ ມັກໃໝ່ນະ? ເບິດ. ມັກເບິດ. ອໍ ເຈົ້າບໍ່ເລືອກເນາະ ຊັ້ນເນາະ. ບໍ່ຕິ. ກິນໝົດ. ບໍ່ຕິ. ອັນນີ້ເດ້ ໝາກແຕງ. ແຕງ. ພາສາບ້ານນອກເອີ້ນວ່າຈັ່ງໃດ? ໝາກແຕງ. ໝາກແກນ. ແກນ. ໝາກແຕງຄືໝາກແກນເດີ. ແກນ. ອັນນີ້ອາຈານແກໄປຈາດົງອາວຽນນີ້ເຍົາ. ມາກມາຍທຸກຄົນ ຕາມທີ່ອ້າຍບອກໃຫ້ບ່າວວົງຊື້. ອັນນີ້ກະປາແດກສອງແກ້ວ ແລ້ວກະໝາກເລັ່ນ. ຄົບເລີຍເນາະ ບໍ່ ຄົບເລີຍ. ແປ້ງນົວນຳ. ນີ້ ເຮີ້ຍ ເປັນຫຍັງເຮີ້ຍນະ? ສະຫົວ ສະຫົວ ແປ້ງນົວ. ເອີ ປາຄັກເລີຍ ຊອຍເບຍສອງໃນກະສອບ. ເອົາ ຫຍັງອັນນີ້ນະ? ນີ້ ໝາກນາວ. ບ້ານເຈົ້າເອີ້ນແນວໃດ? ກິນແລ້ວນາວເນາະ. ແຈງ ແຈງ. ແມ່ນຫຍັງອັນນັ້ນນະ? ກະສອບ. ຫຍັງ? ແຟບ. ເອີ ແຟບ. ເອີ ໝົດແລ້ວ. ອັນຫຍັງອີກອັນນະ? ຜົງສັກ ແປ້ງນົວ. ແປ້ງນົວ. ອໍ ແປ້ງນົວ ນ້ຳຕານ. ເອົາເລີຍ ມີແປ້ງນົວສອງຖົງ ແລ້ວກະນ້ຳຕານຖົງໜຶ່ງ ແລ້ວກະມີສະບູສາມກ້ອນ. ເພາະວ່າຕາມທີ່ອາຈານໃຫ້ເພິ່ນຝາກມາໃຫ້ບໍ່ຮູ້ທຸກຄົນ ອັນນີ້ຄືນ້ຳຕານ ແລ້ວກະສະບູສາມກ້ອນ. ອັນນີ້ຄືກ້ອນອ້າຍເພິ່ນຝາກ ອັນນີ້ຄື ເອົາ ເປັນໃດ ດີໃຈບໍ່? ດີໃຈເນາະ. ປາເດ້? ປາ ໄກ່. ເຈົ້າເອົາເບິ່ງນະ ມັນຍັງເກືອບຢູ່ໃນຖົງ. ເອີ ເຈົ້າເອົາໝົດເບິ່ງເນາະ ກົດລອງເບິ່ງ. ຫຍັງນັ້ນ? ຫຍັງນະ? ສົ້ນ. ຕັ້ງແລ້ວ ສົ້ນແມ່. ອໍ ໄກ່ ຫ້າໂຕ. ໄກ່ຫ້າໂຕ. ເອົາ ເອົາຫຼາຍເນາະ. ເອົາ ມີຊີ້ນງູ ໄກ່ ກະຊີ້ນງູ ຊີ້ນໝູ ໄກ່ໂຕໜຶ່ງ ຊີ້ນໝູ ແລ້ວກະຊີ້ນໝູ 2 ໂລ ຖົງລະໂລເລີຍ. ປານີ້ 6 ໂລເດີ. ອອກເບິ່ງ ອອກກໍໄດ້ນ້ອງ. ລະວັງມັນໂດດອອກເດີນ້ອງເອີຍ. ອອກກໍໄດ້ ຈັກໜ້ອຍມັນຂາວ. ທໍ່ຕະກີ້ນີ້ຕິ. ເອົາ ເປັນຈັ່ງໃດບາດນີ້ ໄດ້ກິນຂອງແຊບບໍ່? ຫາຍເບິ່ງແລ້ວຢູ່ໃນຕູ້ເຈົ້າມີຫຍັງ? ມີແຕ່ນ້ຳກິນ. ມື້ນີ້ກະຊິໄດ້ກິນຂອງແຊບແລ້ວເນາະ. ເປັນໃດ ດີໃຈບໍ່? ດີໃຈ ຂອບໃຈອ້າຍເພິ່ນແດ່. ຖ້າດີໃຈກໍຍິ້ມໆແດ່ເດີ ໃສ່ກ່ອງຈັກບາດ. ນີ້ ເອົາ ຂໍຂອບໃຈຜູ້ໃຫຍ່ໃຈດີ ຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ຈາກປະເທດອາເມລິກາ ຈາກປະເທດອາເມລິກາ. ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນີ້ ໃຫ້ຢູ່ດີມີແຮງ. ສາທຸ. ໝົດເທົ່ານັ້ນບໍ່ນ້ອງ? ເທົ່ານັ້ນ. ເປັນຈັ່ງໃດ ດີໃຈຈັກເປີເຊັນ? ອ້າຍຖາມຄວາມຈິງ. 100 ບໍ່ຮອດ 1000 ບໍ່? ບໍ່ຮອດ. ບໍ່ຮອດ. ຮອດ. ຮອດ. ເອີ ຄັນຖ້າຮອດຍັງມີອີກ. ແມ່ນ ກໍຄືທີສອງ ອ້າຍສະພາຍໃຫ້ໃຈອ້າຍໃຫຍ່ເພິ່ນ. ຢອກເດີພີ່ນ້ອງ ຢອກນ້ອງກ່ອນ. ເອົາ ເປັນຈັ່ງໃດທີມງານເຮົາ ມີແຕ່ສ່ຳນີ້ບໍ່ ຫຼືວ່າ ແມ່ນ ຍັງມີຕໍ່? ຍັງມີອີກ ສະພາຍໃຫ້ນ້ອງອີກ. ຫຼັງຈາກມອບເຄື່ອງແລ້ວກະເຊີໄພອີກສິ່ງໜຶ່ງ ກໍຄື ຫຍັງເນາະ ນ້ອງ ມາວົງ ນ້ອງເຫັນແລ້ວກໍຄືຍິ້ມເລີຍ. ມາເລີຍ ເຊີນຈານມາເລີຍ. ໄປ ທີມງານເຮົາ ຕອນນີ້ກໍຊິມາມອບໃຫ້ນ້ອງເລີຍ ເພາະວ່າທີມງານເຮົາກໍຮັກສາເສຍເວລາ ກໍເລີຍຫຼາຍມື້ເຕີບທີ່ອ້າຍເພິ່ນບອກໃຫ້ບ່າວວົງ ແລ້ວກໍບ່າວບຸນຕາໄປສະພານບຸນ. ມື້ນີ້ກໍມາຮອດນ້ອງແລ້ວ ກໍຄືເງິນຈຳນວນທີ່ເຫຼືອບ່າວວົງຊື້ຈຳນວນນີ້ ແລ້ວກໍທີ່ເຫຼືອກໍເອົາໃຫ້ນ້ອງເລີຍ. ກໍຄືເຮົາມື້ນັ້ນໄປມີສອງຕົວເມືອງເນາະ. ແມ່ນ. ຊາຍແດນ ແລ້ວກໍເຊໂປນ. ຊາຍແດນ ແລ້ວກໍເຊໂປນ ເບິດມື້ເລີຍ. ໝົດມື້ເລີຍ. ເພື່ອຊິໄດ້ເງິນມາລ້ຳລຸກຄຸກຄານ ແຕ່ວ່າເກີດອຸບັດຕິເຫດມາກໍແລ້ວ ມິດຈ້ອຍ ບໍ່ໄດ້ມາ. ໄປບໍ່ຮອດ ຈະບໍ່ເຖິງບ້ານຊາວວຽນ. ແມ່ນ ແຕ່ມື້ນີ້ກໍ ບ່າວວົງກໍດີໃຈຫຼາຍທີ່ມາຮອດມືນ້ອງ. ອັນນີ້ກັບໜຶ່ງນີ້ກໍລ້ານໜຶ່ງ ໃຫ້ນ້ອງນັບເບິ່ງ ຮອດບໍ່ລ້ານໜຶ່ງ? ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສູນ ໂອ້ຍ 10. ເອົາ ອັນນີ້ກໍຄືກັບລະລ້ານ. ໂອ້ ດີໃຈເນາະ. ຂອບໃຈອ້າຍເພິ່ນແດ່. ເອົາ ສອນນ້ອງແມ່ບ່າວວົງ. ເອົາ ຈັ່ງໃດກໍຂໍຂອບໃຈເດີ ຜູ້ໃຫຍ່ໃຈດີຈາກປະເທດສະຫະລັດອາເມລິກາ. ຂໍໃຫ້ອ້າຍ ຂໍໃຫ້ອ້າຍ ຢູ່ດີມີແຮງເດີ ຢູ່ດີມີແຮງເດີ ລ່ຳລວຍ ລ່ຳລວຍ ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ຂວັນຍືນ ຂວັນຍືນ ບໍ່ແມ່ນຄັນຍືນ ຂວັນຍືນ. ເອີ ເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມໄຂ້ຢ່າມີ. ຂໍໃຫ້ອ້າຍໄດ້ເງິນຄືນ ຂໍໃຫ້ອ້າຍໄດ້ເງິນຄືນ ຮ້ອຍເທົ່າ ພັນເທົ່າ ແສນເທົ່າ ຮ້ອຍເທົ່າ ພັນເທົ່າ ແສນເທົ່າ. ສາທຸເດີ. ນ້ອງສາວອາວຽນ ຫຼັງຈາກໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງແດ່ນໍ? ຊື້ລົດຈັກ. ຊື້ລົດຈັກບໍ່ນ້ອງ? ໂອ້ ຈະໄດ້ລົດຈັກບໍ່? ຕອນນີ້ນ້ອງເວລາອອກໄຮ່ກໍຄືບໍ່ໄດ້ລົດຈັກບໍ່? ບໍ່ໄດ້ລົດຈັກເລີຍບໍ່ນ້ອງ? ລົດຈັກຄັນດຽວກັນ. ໂອ້ ຊິເພກະຊິເພເລີຍ. ຈັ່ງໃດກໍໂຮມໄວ້ເດີນ້ອງເດີ ຢ່າໄປທ່ຽວຫຼາຍເດີ ເພາະວ່າ ບໍ່ເຄີຍໄປທ່ຽວເດ້. ບໍ່ເຄີຍໄປທ່ຽວບໍ່? ຄັນຢາກໄປທ່ຽວກໍຄື ຄັນຖ້ານ້ອງຢາກໄປທ່ຽວແຮງກໍຄືໂທຫາບ່າວບຸນຕາໄປຮັບເດີ. ຢອກເດີທຸກຄົນ ຢອກເດີ. ນ້ອງກໍບໍ່ເຄີຍອອກໄປທ່ຽວທາງໃດເດ້ພີ່ນ້ອງເອີຍ. ໄປແຕ່ລະມື້ແຕ່ລະວັນ ໄປຢ້ຽມໄປຢາມນ້ອງ ນ້ອງກໍມີແຕ່ຂຶ້ນພູຂຶ້ນຜາ ເຮັດໄຮ່ເຮັດສວນເນາະ. ຕອນນີ້ໝູ່ບ້ານເຮົາໃກ້ຊິກິນບຸນກິນງະແລ້ວເນາະ. ຫຼັງຈາກບຸນກິນງະແລ້ວກໍທາງໄຮ່ຕໍ່ບໍ່ນ້ອງ? ໄປນອນປ່າເລີຍບໍ່? ໂອ້ຍ ພີ່ນ້ອງ. ກໍມີ. ອໍ ເຈົ້າເຮັດນາບໍ່? ບໍ່ມີນາ. ບໍ່ມີນາ ກໍຄືອ້າຍບຸນຕາໄປຢ້ຽມໄປຢາມຕອນນັ້ນ ກໍຄືນ້ອງໄປຊ່ອຍແມ່ຕູ້ບໍ່? ໂອ້ ທຸກຄົນເອີຍ ນ້ອງກໍຢາກໄດ້ລົດ ພີ່ນ້ອງເອີຍ. ຄວາມຝັນນ້ອງຢາກໄດ້ລົດແດ່ ນ້ອງກໍເລີຍ ລົດຫຍັງ ສາວວຽນ? ຫຍັງກໍໄດ້. ລົດຫຍັງກໍໄດ້. ຊື້ລົດຢາງໃຫ້. ແບບຈີນເອົາບໍ່? ແບບຈີນບໍ່? ໄດ້ໝົດເນາະ ແລ້ວແຕ່ເນາະ. ຄະແນນໄປໄດ້. ຄະແນນໄປໄດ້. ເອົາ ລົດອີຫາງຢູ່ໃສເນາະ? ຊື້ມາເລີຍ. ເອົາ ຢອກນ້ອງເດີທຸກຄົນເດີ. ຄັນບໍ່ຢອກບໍ່ໄດ້ຜົວ ຄັນບໍ່ເອົາຜົວກໍບໍ່ມີຄວາມຮັກເນາະ. ຕ້ອງເອົາຜົວມີຄວາມຮັກເດີທຸກຄົນເດີ. ຖ້າວ່ານ້ອງມີເງິນມີຄຳກະໄປຊື້ບໍ່ໄດ້ເນາະ ບໍ່ມີບ່ອນຂາຍຢູ່ບ້ານເນາະ. ອໍ ມີແຕ່ຢູ່ເມືອງ. ເງິນຈຳນວນນີ້ນ້ອງກະຊິໃຫ້ອີ່ພໍ່ ຫຼືໃຫ້ອີ່ແມ່? ໃຫ້ອີ່ແມ່. ໃຫ້ອີ່ແມ່. ອໍ ກໍຄືເງິນໃນເຮືອນເຈົ້າກະອີ່ແມ່ເປັນຜູ້ເກັບ. ໂອ້ ທຸກຄົນເດີ. ເອົາ. ອົາ ມື້ນີ້ກໍຂໍຂອບໃຈຫຼາຍໆນະ ຜູ້ໃຫຍ່ໃຈດີຈາກ USA ເພາະວ່າບ່າວວົງກໍຄາວຽກຫຼາຍ ກໍເລີຍບໍ່ໄດ້ມອບໄວຫັ້ນນະ ເຮັດໃຫ້ນ້ອງລໍຖ້າ. ມື້ນີ້ກໍມາຮອດແລ້ວເນາະ. ເປັນຈັ່ງໃດໂຮງສີ? ຮະ? ໂຮງສີຂອງເຈົ້າ ສີເຂົ້າແລ້ວບໍ່? ສີແລ້ວ. ຫຼືວ່າມັນເພແລ້ວ? ຄັກບໍ່? ບໍ່ໄດ້ເພ. ຄັກຢູ່ບໍ່? ຄັນມັນເພນີ້ຈະບໍ່ໄໝ້ໂລດບຸນຕາ. ຄັກ ຄັກຢູ່. ຄັກຢູ່ເນາະ. ແຕ່ລະມື້ກະນ້ອງສີເຂົ້າ. ມີແຕ່ຂ້ອຍລະສີ ແມ່ຂ້ອຍ ບໍ່ເປັນ. ຢ້ານ. ຢ້ານ. ອໍ ສຽງມັນດັງບໍ່? ອໍ ສີກາກໍດັງ. ໂອ້ ປະມານຈັກເປົ້ານ້ອງສີນະ ມື້ໜຶ່ງນະ ປະມານຈັກເປົ້າ? ສອງ ສອງກະຍັງ ສອງ ສອງກະຍັງ. ຮອດເປົ້າບໍ່? ອໍ ຢ້ານ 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 ຈົນໜ້ອຍຄ້າງ. ຢ້ານມັນຄ້າງບໍ່? ອໍ ມັນອືດ ສະແດງວ່າເຖົ້າແລ້ວ. ໂອ້ຍ ແຕ່ຄົນໃດ. ເອົາ ຕອນນີ້ກໍຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີຈາກ USA ເນາະ ສາວວຽນເນາະ. ຈັ່ງໃດມື້ນີ້ກໍບ່າວວົງກັບສາວວຽນກໍຮູ້ສຶກວ່າດີໃຈຫຼາຍທີ່ມາຮອດມືນ້ອງໆເນາະທຸກຄົນເດີ. ຕອນນີ້ກໍໃຫ້ນ້ອງເກັບເລີຍ ເຄື່ອງຂອງເນາະ ເກັບເລີຍ. ຫຼືວ່າຊິເອົາໄວ້ຢູ່ນີ້ຖ້າອີ່ພໍ່ອີ່ແມ່ມາບໍ່? ບໍ່.